ຄລິບນີ້ເຮົາກໍຊິພາພີ່ນ້ອງໄປນຳເຫັນ ເຫັນທີ່ທີມງານເຮົາຍິງຖືກບາດເຈັບເມື່ອຄືນນີ້ ແຕ່ບໍ່ໄດ້ ທີມງານເຮົາຈົນໄດ້ຈັບຫາງບໍ່ຢູ່ເລີຍພີ່ນ້ອງເອີຍ. ຕອນນີ້ເຮົາຊິໄປນຳເບິ່ງ ນຳຫາຄືນໃຫ້ມັນບໍ່ພໍ້. ທີມງານເຮົາວ່າແນ່ນອນວ່າເຫັນໂຕນັ້ນບາດເຈັບໜັກ ຫຼືບໍ່ດັ່ງນັ້ນກໍອາດຈະຕາຍກໍໄດ້ ເຮົາກໍເລີຍຊິໄປນຳ. ແຕ່ວ່ານາຍພານເຮົາຄົນໜຶ່ງຍັງບໍ່ທັນໄດ້ມາພີ່ນ້ອງເອີຍ. ນາຍພານອາ ນາຍພານໃຫຍ່ ຖືວ່າໂຕເດັດໃນທີມງານເຮົາ ຍັງບໍ່ທັນໄດ້ມາຢູ່. ສົງໄສເພິ່ນຊິນຳເຫັນໂຕນັ້ນອີກ. ທີມງານນາຍພານເຮົາສາມຄົນແຫຼະມາທັບ. ຫຼັງຈາກກິນເຂົ້າເຊົ້າແລ້ວ ກໍເລີຍທີມງານເຮົາຊວນກັນໄປນຳເຫັນພີ່ນ້ອງເອີຍ. ໄດ້ຍິນສຽງປືນດັງບາດໜຶ່ງຢູ່ທາງນັ້ນ. ສົງໄສນາຍພານເຮົາມີແນວຍິງພີ່ນ້ອງເອີຍ. ໄປນຳກັນເລີຍ. ໄກບໍ່ຈາກນີ້ໄປ ປະມານຈັກແມັດ? ໄດ້ບໍ່ 300 ແມັດ? ປະມານ 200 ກວ່າແມັດເນາະ ຈາກທັບເຮົາໄປຫາບ່ອນຈຸດທີ່ເຮົາຈະໄປນຳໂຕເຫັນພີ່ນ້ອງເອີຍ. ບ້ານເຮົາເອີ້ນເຫັນ ໂຕໃຫຍ່ຂະໜາດພີ່ນ້ອງເອີຍ. ແຕ່ວ່າທີມງານເຮົາໄປນຳ ນີ້ລູກສອນຊີ້ໃສ່ນີ້ ໃຜໝາຍເຄື່ອງໝາຍລູກສອນນີ້ ລົງນີ້ບໍ່ນີ້ ບໍ່ ຕົ້ນໝາກປາງນັ້ນແມ່ນບໍ່? ນີ້ ໄປ ນາຍພານເດີນກ່ອນ. ນີ້ທາງເສັ້ນນີ້ ບ່ອນຕົ້ນໝາກປາງ ບ່ອນນາຍພານເຮົາຍິງເຫັນຄືນນີ້. ໄປລຸ້ນນຳກັນພີ່ນ້ອງ ວ່າຊິເຫັນຫຼືບໍ່ ເຮົາໄປນຳເບິ່ງເນາະພີ່ນ້ອງ. ພານເຮົາຫຼົງທາງລະ ໄປໃສ່ຈຸດບ່ອນຕົ້ນໝາກປາງບໍ່ຖືກ ເຮົາໄປທາງນັ້ນ. ພານໜຶ່ງວ່າໄປທາງນີ້ ລອງເບິ່ງໄປທາງນີ້ພີ່ນ້ອງເອີຍ. ແຕ່ຫົນທາງໝຸ່ນໄປ. ໂອ້ ເຫັນບໍ່ ຕົ້ນໝາກປາງນະ? ໄດ້ຍິນແຕ່ສຽງນາຍພານເຮົາ. ໂອ້ຍ ເຮົາຊິໄປຈັ່ງໃດເລີຍ ເຮົາຕ້ອງມາຫົກແທ້ບາດນີ້. ຈະລັດໄປຈຸດບ່ອນທີ່ນາຍພານຍິງເຫັນມື້ຄືນນີ້ພີ່ນ້ອງເອີຍ ຢູ່ຕົ້ນໝາກປາງ. ເຮົາຊິໄປນຳເບິ່ງ. ໂອ້ ໄປລະ ນັ້ນ ພານອາມາແລ້ວບໍ່? ໂອ້ຍ ພໍ້ກັນລະບາດນີ້ ພານອາ ເປັນຈັ່ງໃດ ໝານບໍ່? ໄດ້ເຫັນແຕ່ບໍ່ໄດ້ເຫັນເນາະ. ໂອ້ ຄືສຽງເຕີມເຊົ້ານີ້ ຍິງກະແຕໂຕໜຶ່ງ ບໍ່ໄດ້ບໍ່? ໄດ້ຢູ່. ໂອ້ ໃສລະພານບອຍ? ພານຫຼົງບໍ່? ຫຼົງ ພານຫຼົງທາງຕະຫຼອດ ພານບອຍ. ອັນນັ້ນບໍ່ວ່າໄປນຳພານ ນຳພານນັ້ນແຫຼະ ພານບອຍຫຼົງ. ເຈັບແທ້ໆ ໄປນຳພານບອຍນີ້ບໍ່? ນຳພານບອຍ. ຈຸດໃດລະຕົ້ນໝາກອັນນະ? ພຸ້ນແຫຼະ ຢູ່ລຸ່ມພຸ້ນແຫຼະ. ໂອ້ຍ ບໍ່ໄດ້ຊະເນາະ. ປາດເດ ຈົນຫິວເຂົ້າຫິວນ້ຳ ບໍ່ຢາກເຂົ້າບໍ່ ຄືບໍ່ເຫັນກັບທັບຈັກເທື່ອ. ໂອ້ ກິນແຕ່ໝາກປາງພີ່ນ້ອງເອີຍ ໄອ້ພານເນາະ. ໄປ ພາພີ່ນ້ອງໄປຈຸດຕົ້ນໝາກປາງ ບ່ອນທີ່ພານເພິ່ນຍິງເຫັນ. ຈຸດບ່ອນນາຍພານຍິງເຫັນພີ່ນ້ອງ ນີ້ຕົ້ນໝາກປາງ ເພິ່ນພົກ ເພິ່ນນັ່ງຢູ່ນີ້ ນີ້. ໃຊ້ງາໃດເກາະ ງາໃດເກາະຍິງ? ໂອ້ ມັນຈັບຢູ່ງານະ ມັນກໍຕົກລົງຫັ້ນບໍ່? ບໍ່ ໂອ້ ເອົາ ເກັບເມືອແລ້ວ ຕົກລົງຊື່ໆນຳບໍ່? ມັນຕົກລົງນີ້ບໍ່? ຟັງໂທລະສັບນະ ໂຍນລົງມື້ນີ້ແລ້ວບໍ່ນີ້? ຕົກລົງປູລົງຫັ້ນແລ້ວບໍ່? ໂຍນລົງຫັ້ນແຫຼະ ໂຍນລົງກະບ່ອນເລີຍ. ບາດນີ້ພານໃນໂດດຄຸບຢູ່ຫັ້ນນະ ໄປເລີຍ. ກຳລັງຮອດຈຸດມັນ ເຮົາຊິເລາະນຳ. ກາງຄືນອາດຊິບໍ່ເຫັນເລື່ອຍຢູ່ນີ້ເດ້. ໂອ້ ຕົກລົງມານີ້ໂດດຄຸບກັນສະນັ້ນແລ້ວແມ່ນບໍ່ ຢູ່ນີ້ນີ້ ໂດດຄຸບກັນຢູ່ນີ້ອີກ ແລ່ນໄປພຸ້ນເລີຍ. ເຫັນມື້ຄືນນີ້ມັນບໍ່ຢູ່ກັບທີ່ເນາະ ອາດຊິໄປຕາຍໜ້າແລ້ວມື້ນີ້. ໂອ້ ນີ້ບ່ອນນັ້ນຊຸມເຈົ້ານັ່ງເນາະ ນັ່ງຢູ່ນີ້ແມ່ນບໍ່? ນັ່ງ ໂອ້ ໂອ້ຍ ມັນຈັບຢູ່ເທິງພຸ້ນ ເຫັນຍິງຢູ່ຫັ້ນ. ໂອ້ ໄປເບິ່ງບ່ອນມັນຕົກ. ໃສ ໃສບ່ອນມັນຕົກ ໃສບ່ອນມັນຕົກ ຕົກລົງນີ້ໂລນບໍ່? ຢູ່ປາຍສຸດ ເພິ່ນກໍພາກັນໃສ່ອີກ ຜູ້ລະບາດ ເພິ່ນໂຍນບຶ້ມລົງມານີ້. ແມ່ນບໍ່ຈັກແລ້ວບ່ອນຕົກນີ້. ເອີ ຕົກນີ້ເດ້ນີ້ ບໍ່ໄດ້ກະໂດດຄູບຢູ່ນີ້. ໂອ້ ທີແລກເພິ່ນວ່າ ເຈົ້າບໍ່ເຮັດບາດທຳອິດ? ແມ່ນ. ໂອ້ ຕົກຕຸ່ມເລີຍ ບາດທຳອິດບໍ່ຕົກເນາະ ເຮັດໂຈໂກຍັງ ບາດທຳອິດບໍ່ຕົກ ຄືເກົ່າ ແຕ່ວ່າຢູ່ແຕ່ບາດທຳອິດໄປບໍ່ໄດ້ເລີຍ. ຕີງບໍ່ເປັນເລີຍ ເພິ່ນພາກັນຊ້ຳສອງບາດໂຍນລົງມາ. ຂ້ອຍກໍຊິບໍ່ໄດ້ ນີ້ບ່ອນພານຍິງເລີຍ ກໍບໍ່ສູງປານໃດ. ຂຶ້ນຍິງຢູ່ງາມຕົວນະ ນີ້ບໍ່? ເອີ ຍິງແລ້ວ ຫຼືວ່າຊິເອົາປືນໃຫ້ບໍ່ໄດ້ ນີ້ ເຈົ້ານັ່ງຢູ່ນີ້ບໍ່ນີ້? ເອີ. ໂອ້ ບ່ອນເພິ່ນນັ່ງ ບາດນີ້ກໍເລີຍ ປືນມັນກໍເລີຍຖິ້ມປືນລົງບໍ່ໄດ້ ໂດດລົງກໍບໍ່ກ້າໂດດ ບາດນີ້ເພິ່ນພາກັນ ສູງປານໃດ ປະມານ 10 ກວ່າແມັດ. ຄັນແມ່ນວ່າຂ້ອຍຢູ່ໃນລຸ່ມນີ້ກໍຊິທັນນຳຢູ່ດອກ ຊິໄດ້ຄຸບນຳຢູ່ດອກ. ນີ້ມັນແລ່ນຊັດ ໄປ ໄປນຳນຳກັນ ມັນຈະບອກມື້ນີ້ ຕີໜ້າກັນດານກັນ ໄລຍະຫ່າງ 10 ແມັດ. ໂອ້ ຍິນສຽງຊື່ນີ້ພີ່ນ້ອງເອີຍ ເຮົາຈະຕີໜ້າກັນດານຢາຍຂຶ້ນໄປ ລໍເບິ່ງ. ເປັນຕາຕາຍບໍ່ ກະວ່າ? ເບິ່ງລັກສະນະການຖືກນັ້ນເປັນຕາຕາຍ ເພາະວ່າຍິງທາງທ້ອງມັນນະຖືກທ້ອງ. ໂອ້ ຖືກຮອດສາມບາດພີ່ນ້ອງເອີຍ. ນີ້ຈຸດນີ້ ເຮົາຈະຕີໜ້າກັນດານເລາະໄປນີ້ ຕີໜ້າກັນດານກັນ ໄລຍະຫ່າງ 10 ແມັດເດີ. ໃຜເຫັນລະເອີ້ນກັນ. ກໍບໍ່ຮົກປານໃດ ແປນຢູ່ບ່ອນມັນໄປ ແຕ່ວ່າເຮົາບໍ່ມີໝາ ຄັນເຮົາມີໝານີ້ໂອເຄພີ່ນ້ອງເອີຍ ໝາມັນຈະໄດ້ກິນເຫັນ ກິນຕົງເຫັນພີ່ນ້ອງເອີຍ. ອັນນີ້ເຮົາອາໄສຕີໜ້າກັນດານເລາະເບິ່ງ ເທື່ອມັນເພາະພີ່ນ້ອງເອີຍ ເຮົາຈະຢາຍກັນໄປ. ທາງນັ້ນກໍຮົກຂະໜາດອຶມຄຶມຢູ່. ທີມງານເຮົາວ່າສຽງມັນດັງມາທາງນີ້ ເຮົາຈະເລາະໄປ. ມາກໍເຈີແລ້ວພີ່ນ້ອງ ເຈີແລ້ວ ເຈີແລ້ວ ເຈີແລ້ວ. ມາເບິ່ງນຳກັນວ່າເຈີຫຍັງພີ່ນ້ອງ. ພຸ້ນ ຢູ່ເທິງຕົ້ນໄມ້ໂດດໂຊດຢູ່ພຸ້ນ. ຮັງເຜິ້ງ ຮັງເຜິ້ງພີ່ນ້ອງເອີຍ. ປາດ ໂຕຫ້ອງບັກໃຫຍ່ໜຶ່ງ ເລາະຫາເຫງັນ ຖືກບາດເຈັບ ແນມເຫັນໂອດໂຊດຢູ່ ຄິດວ່າແມ່ນເຫງັນພີ່ນ້ອງເອີຍ. ບໍ່ໄດ້ແທ້ ແມ່ນຂອງແທ້ພີ່ນ້ອງ ເຜິ້ງຮັງໃຫຍ່ຂະໜາດ. ປາດ ເຫັນໂອດໂຊດຢູ່ເລີຍ ຮັງໃຫຍ່ເຕີບພີ່ນ້ອງເອີຍ. ຊ່ຳ ໂອ້ ຊິຊ່ຳກະໂຕກ ຊ່ຳພະໂຕກກິນເຂົ້າພຸ້ນແຫຼະພີ່ນ້ອງເອີຍ. ພຸ້ນ ຊິມີຫົວນ້ຳຢູ່ ເປັນຮັງເຜິ້ງພີ່ນ້ອງ. ຕ້ອງບໍ່ໄດ້ຮັງເຜິ້ງຂອງຕາເວັນ ບໍ່ມີໃຜກ້າເອົາດອກພີ່ນ້ອງເອີຍ. ແຕ່ວ່າຢູ່ຕ່ຳໆນີ້ ຈາກພື້ນລົງມານີ້ກໍຕ່ຳໆໜຶ່ງ ປະມານ 6-7 ແມັດ. ໂອ້ຍ ເຈີແລ້ວ ຂອງແທ້ ຂອງແທ້ ເອົາບໍ່? ເຜິ້ງ ເຜິ້ງ ເອົາບໍ່ເຜິ້ງນີ້? ຮັງເຜິ້ງ ກ້າເອົາບໍ່? ຕ່ຳໆນີ້ປະມານຈາກດິນຂຶ້ນໄປຫາຮັງເຜິ້ງຢູ່ນີ້ກໍປະມານ 6 ແມັດນີ້ແຫຼະ. ມາເຫັນເຜິ້ງຮັງນີ້ຄືເຫັນຂ້ອຍແຕ່ຍັງນ້ອຍພີ່ນ້ອງເອີຍ. ແຕ່ຍັງນ້ອຍຂ້ອຍໄປຫາຍິງ ເຫັນຮັງເຜິ້ງ ແລະຍິງມັນ ເອົາກະທຸນຍິງ ຍິງແລ້ວມັນໄລ່ພີ່ນ້ອງເອີຍ ໄລ່ຈົນຮອດເຮືອນ. ຈາກບ້ານມາຫາບ່ອນຂ້ອຍຍິງເຜິ້ງຫັ້ນ ຊິປະມານເກືອບພໍຫຼັກ ຂ້ອຍແລ່ນຈົນຮອດບ້ານ ຮອດເຮືອນມັນຍັງບໍ່ປະພີ່ນ້ອງເອີຍ. ເຜິ້ງຕອດນີ້ບໍ່ໄດ້ຍັງແຖວນີ້ ຮອດເຮືອນແຫຼະ. ພໍແລ້ວ ພໍແລ້ວນີ້ ມາເບິ່ງດູ. ຮອດເຮືອນມັນຍັງບໍ່ປະ ຈົນໄດ້ກາງມຸ້ງເອົາພີ່ນ້ອງເອີຍ. ເຜິ້ງນີ້ສົມຄວນ. ນີ້ມາເບິ່ງນີ້ ຜ່ານໃດກ້າເອົາມາເອົາ ຜ່ານອານີ້ຍອມແລ້ວ ບໍ່ກ້າແລ້ວໂຕນີ້ວ່າຊັ້ນ. ທີມງານເຮົາວ່າເມື່ອຍແລ້ວວ່າຊັ້ນ ຍອມ ຍອມ ເຮົາກໍຊິເລາະຂຶ້ນ ເລາະບໍລິເວນໃກ້ໆກັບຕົ້ນໝາກປາງ ບາງເທື່ອພໍ້ໃຫ້ກໍມີພີ່ນ້ອງເອີຍ. ເລາະເບິ່ງອີກກ່ອນຈັກຕັ້ງ ເລາະເມືອເລີຍ. ໃຊ້ຜົນງານຜ່ານດາເບິດຄືນນີ້ບໍ່? ໂອ້ ໂອເຄພີ່ນ້ອງເອີຍ ໄດ້ກະລອກພີ່ນ້ອງເອີຍ. ໂອເຄ ໂອເຄ ບໍ່ໄດ້ ບໍ່ຍິງນົກຈິຈຸ ຕົວໃຫຍ່ເຕີບຢູ່. ເຈົ້າບໍ່ຍິງນົກຈິຈຸ. ໄປເບິດຄືນ ໄດ້ກະລອກຕົວໜຶ່ງພີ່ນ້ອງເອີຍ. ກະຮອກ ຕາຍເສຍບໍ່? ກັບເຫັນເພິ່ນບໍ່ໄດ້ ເຫັນຍິງເຈັບບໍ່ໄດ້. ບໍ່ແມ່ນເນາະ ກາຍເປັນ ໂອ້ ໂອເຄຢູ່ພີ່ນ້ອງເອີຍ. ບໍ່ຕາຍ. ເຮັດຈັ່ງໃດເຮົາບາດນີ້ ເລາະກັບເນາະ ເລາະເບິ່ງເທື່ອມັນໝານ ເລາະກັບໄປເບິ່ງ. ເປັນໃດພັນບອຍ ຍອມບໍ່ເຜິ້ງນີ້? ຍອມ ໂອ້ ມາທ່ຽວໜ້າເອົາພັນປູດມານຳເດີ ພັນປູດນີ້ບໍ່ມີຢ້ານເລີຍ ເອົາພັນປູດມານຳຊີ້ນະ. ສອງກ້ອງຂຶ້ນໄປ. ໂອ້ ສຽງດັງວ່າຫັ້ນບໍ່ນີ້? ແມ່ນ ເດີ ຜົນງານຜ່ານອາ ຮຽບຮ້ອຍ. ພັນບອຍເນາະໂຕນີ້ເນາະ ພັນອາໄດ້ກະຮອກພີ່ນ້ອງເອີຍ. ພັນບອຍ ນົກເຂົາ ໄດ້ນົກເຂົາ ສາມແຕ້ມແລ້ວໄດ້ພັນບອຍນີ້. ເອີຍ ຫາກຍັງຊິໄດ້ເງິນຢູ່ພີ່ນ້ອງເອີຍ. ໂອ້ ພັນບອຍພັນອານີ້ນອນບໍ່ຫຼັບເລີຍແຫຼະ ພາບຕິດຕາ. ພໍໄດ້ແຕ່ເຫັນພີ່ນ້ອງເອີຍ. ແຕ່ບໍ່ໄດ້ເຫັນ ແຕ່ບໍ່ໄດ້ເຫັນ ແຕ່ບໍ່ໄດ້ໂຕເງິນ ໄດ້ເຫັນຊື່ໆ. ບໍ່ໄດ້ແຕ່ເຫັນ ແຕ່ບໍ່ໄດ້ເຫັນ. ບ້ານໃນ ໂອ້ ໄດ້ຈັບ ຈັບຮອດຫາງມັນພຸ້ນບໍ່? ເຖິງຫາງແລ້ວປະບໍ່? ໄດ້ເຫັນໄດ້ຈັບ ແຕ່ບໍ່ໄດ້ເຫັນ. ອໍ ເສຍດາຍເດ້. ຜິດຫວັງຢ່າງໜັກ. ຜ່ານເພິ່ນຂຶ້ນໄປເອົາໝາກປາງ ເມື່ອຍແຮງວ່າຊັ້ນ ພັກຜ່ອນຢູ່ກາງລຳ ຢູ່ກາງລຳ. ລົງມາໄວ້ໃນຄລິບດູແຫຼະ ກໍຄາໄວ້ ເອົາຫົວລົງມາກ່ອນ. ບໍ່ໄດ້ເຫັນກໍເອົາໝາກປາງນີ້ແຫຼະເມືອກິນພີ່ນ້ອງເອີຍ. ໄດ້ເຫັນຢູ່ຕົວະ. ເອີຍ ພໍໄດ້ແຕ່ເຫັນ ເອົາບໍ່ໄດ້ໂຕມັນ ເຫັນອົມໄດ້ເນາະ. ເສຍດາຍເດ້. ເຫັນ ເຫັນອົມ ເຫັນອົມ. ແຊບສ່ຳໃດ ເຫັດອົມ ເຫັດອົມນີ້ແຊບ ແຊບກວ່າເຫັດນາງການ. ໃສ່ເບິ່ງດູ ມາລອງຊິມເບິ່ງກ່ອນ. ໄປອີກຈັກເທື່ອມັນຊິພໍ້ບັດນີ້. ໂອ້ໂຕ ກິນໝາກປາງນີ້ແຫຼະພີ່ນ້ອງ. ໜ່ວຍບໍ່ໃຫຍ່ເນາະ ໝາກໂຕນີ້ເນາະ. ນ້ຳກິນບໍ່ໄດ້. ເອົາ ລອງມາກ່ອນ. ເປັນໃດ? ແຊບແລ້ວ. ແຊບຢູ່ບໍ່? ກອບຂະໜາດເລີຍ. ກອບຂະໜາດ. ຊິຫວານໆ ສົ້ມໆ ຈັກໜ່ອຍ. ຫວານจี๊ດເລີຍ. ຫວານປ່ຽວພີ່ນ້ອງເອີຍ. ຫວານປ່ຽວ. ພໍດີກິນ ຫອມ. ໂອ້ຍ ແບັດເບິດ ຂ້າງໃນຍັງບໍ່ຖືກ. ແນວຫາຍັງບໍ່ເຫັນເລີຍ ມືດຕຶບເລີຍ. ລົດຊາດມັນນີ້ ສົ້ມໆ ຫວານໆ ແຊບຢູ່. ກິນກັບມັນ. ໂອ້ຍ ເສຍດາຍເດ້. ຂາອ່ອນອີກແລ້ວ. ເຂົາເມືອຊິໄປຂຶ້ນເອົາຕົ້ນນີ້ ຕົ້ນໃຫຍ່ຕົ້ນນະ ໝາກກໍໃຫຍ່ ຫວານດີເດ້ຕົ້ນນະ ຫວານກວ່າໝູ່ເລີຍ. ແຕ່ຂຶ້ນບໍ່ໄດ້ເດີ. ແຕ່ວ່າຈັກຊິຂຶ້ນໄດ້ບໍ່ໄດ້ເດ້ລະ. ລອງເບິ່ງ. ບໍ່ໄດ້ກໍເກັບເອົາ. ແຕ່ບໍ່ໄດ້ ຕົ້ນໃຫຍ່ຕົ້ນດຽວນະ. ໂອ້ຍ ເນາະ ບໍ່ໄດ້ໄດ້ເລີຍ. ໝາກປາງພີ່ນ້ອງເອີຍ ໝາກໄມ້ທຳມະຊາດ. ກິນກໍໄດ້. ເຈົ້າ ໝົດຫຼາຍໜ່ວຍລະ. ເສຍດາຍເດ້ ເສຍດາຍ. ມີດເດີ ມີດເດີ. ຖືໜ້ອຍຕິ ມັນບໍ່ມີມືຖື. ມາຮອດທັບແລ້ວພີ່ນ້ອງເອີຍ ກຽມກັບບ້ານບາດນີ້. ບໍ່ໝານພີ່ນ້ອງເອີຍ. ຜົນງານນາຍພານເພິ່ນກໍໄດ້ກະແຕໂຕໜຶ່ງ ນົກເຂົາໂຕໜຶ່ງພີ່ນ້ອງເອີຍ. ນາຍພານເພິ່ນກໍກິນເຂົ້າກັບບາງໜ້ອຍ ກິນບໍ່ເບິດຊ້ຳເນາະ ບາງໜ້ອຍໂຕດຽວກໍໄດ້. ກິນອ້ອຍຫຼາຍກວ່າພີ່ນ້ອງເອີຍ. ອີ່ມແລ້ວບາດນີ້ ມື້ຄືນນີ້ບໍ່ອີ່ມ. ໄປແຕ່ວານນີ້ ອີ່ມຄັກອີ່ມແນ່. ໂອ້ ພານໃຫຍ່ຜູ້ນີ້ໃຈໜັກຂະໜາດພີ່ນ້ອງເອີຍ ຂອງແທ້ເລີຍ. ໄປຕັ້ງແຕ່ວານນີ້ ຫາກະມານີ້. ບໍ່ຫິວເຂົ້າບໍ່? ກິນໝາກໄມ້ມາຄືລີງນີ້ບໍ່? ກິນໝາກປາງຄືລີງກິນ ກິນໝາກປາງພີ່ນ້ອງເອີຍ. ຕອນນີ້ກໍຈົນຊິຮອດ 10 ໂມງແລ້ວ ຍັງຫາກໍກິນເຂົ້າເຊົ້າ ເສຍດາຍວ່າຊັ້ນ ໄປນຳເຫັນບໍ່ໄດ້ພີ່ນ້ອງເອີຍ ຍິງເຫັນບາດເຈັບ ຢ້ານນອນບໍ່ຫຼັບຢູ່ ພານເພິ່ນນີ້ກໍໄດ້. ໄປເຜົາຄັກ ບໍ່ຫຼັບແລ້ວ ຄັນບໍ່ໄດ້ແກ້ມືບໍ່ຄັກເລີຍ. ຄືວ່າເຂົາສັ່ນ ສັ່ນແລ້ວຕອນນີ້ກໍຄື ສັ່ນແລ້ວຕອນນີ້ກໍຄື ຢ້ານບໍ່ໄດ້. ຄືວ່ານາຍອາບໍ່ ນາຍພານອາບໍ່ຈັກແນວເຮັດແລ້ວ. ສົງໄສຊິໄດ້ມາແກ້ມືໃໝ່ແລ້ວເນາະ. ຄືຢູ່ ພໍດີມັນ ພໍດີເສຍດາຍ. ເຫັນອົມບໍ່? ເຫັນອົມ ເຫັນອົມ. ໂອ້ຍ ໃຫຍ່ເລີຍ ໃຫຍ່ຂະໜາດ ໂຕເກືອບສ່ຳເຫັນອົມແລ້ວ. ມັນຫິວເຂົ້າ. ໂອເຄພີ່ນ້ອງເອີຍ ພາພີ່ນ້ອງກັບບ້ານກ່ອນບາດນີ້. ຖືວ່າມາຮອບນີ້ພໍໄດ້ແຕ່ເຫັນພີ່ນ້ອງເອີຍ ໄດ້ເຫັນ ບໍ່ໄດ້ໂຕມັນ ໄດ້ເຫັນ ໄດ້ຈັບຫາງ. ຮອບໜ້າມາແກ້ມືໃໝ່. ອັນໃນຈັບຫາງ ພານອາຂີ່ຄໍ. ສຳລັບຮອບນີ້ເບິດເທົ່ານີ້ພີ່ນ້ອງເອີຍ ຮອບໜ້າຈັ່ງມາແກ້ມືນຳກັນ.